ອດເລີຍ ສວຍງາມ. ສວຍງາມ. ໂອ້ ລົງມາລຸ່ມແຮງງາມພີ່ນ້ອງເອີຍ ສຸດຍອດ. ໂອ້ ຄວາມຈະເລີນຮຸ່ງເຮືອງ ຄວາມຈະເລີນຮຸ່ງເຮືອງຂອງເມືອງໄທ ພີ່ນ້ອງເອີຍ ໄດ້ມາເຫັນຈັ່ງຮູ້ວ່າມັນແມ່ນແທ້ພີ່ນ້ອງເອີຍ. ອັນນີ້ນະ ເຮົາໄດ້ເຫັນຕັ້ງແຕ່ຢູ່ໃນໂທລະທັດພີ່ນ້ອງເອີຍ ອອກຂ່າວ ມື້ນີ້ໄດ້ມາເຫັນຕົວຈິງພີ່ນ້ອງ. ສຸດຍອດເລີຍເມືອງໄທ ສວຍງາມອີ່ຫຼີພີ່ນ້ອງເອີຍ ສົມໄດ້ມາທ່ຽວ ທ່ຽວໄທແບບສະໄຕງົບນ້ອຍພີ່ນ້ອງ. ດີໃຈລະປີນີ້ໄດ້ມາພີ່ນ້ອງເອີຍ ຕັ້ງໃຈມາຂະໜາດ. ສວຍງາມ ສວຍງາມ ເມືອງໄທຄວາມຈະເລີນຮຸ່ງເຮືອງ ສຸດຍອດເລີຍພີ່ນ້ອງເອີຍ. ເບິ່ງອະນຸສາວະລີ ໂອ້ ຄວາມຈະເລີນຮຸ່ງເຮືອງ ເສັ້ນທາງລົດ ມີຄວາມລະບຽບຮຽບຮ້ອຍພີ່ນ້ອງເອີຍ. ພູມໃຈໄດ້ມາມື້ນີ້ພີ່ນ້ອງເອີຍ ດີໃຈຫຼາຍ. ຄວາມຈະເລີນຮຸ່ງເຮືອງ ດຽວຊິຍ່າງອ້ອມໄປເບິ່ງພີ່ນ້ອງເອີຍ. ມາເລາະຊື່ໆເດີພີ່ນ້ອງເອີຍ ມາເບິ່ງຄວາມຫຼູຫຼາ ຄວາມຈະເລີນກ້າວໜ້າພີ່ນ້ອງເອີຍ. ຄວາມທັນສະໄໝ ບໍ່ໄດ້ມາຊື້ມາຂາຍຫຍັງດອກພີ່ນ້ອງ ມາເບິ່ງຄວາມງາມ ຄວາມຈະເລີນຮຸ່ງເຮືອງເມືອງໄທ. ມີແຕ່ຂອງແພງໆ ຂອງແບຣນເນມ ຫາຍາກພີ່ນ້ອງ ເບິ່ງຄວາມຫຼູຫຼາ ແຕ່ເຈົ້າຊິບໍ່ມີເອື້ອມມືເຖິງຊື້ໄດ້ດອກພີ່ນ້ອງ. ງາມ ຄົນຕ່າງປະເທດມາຕໍ່ຄິວລຽນ ສະຫຍາມພາລາກອນ. ໄປເບິ່ງບ່ອນໃໝ່ພີ່ນ້ອງເອີຍ ມາເບິ່ງ ຊິມາຍ່າງຊື່ໆ ບໍ່ມີສິດຊື້ລະພີ່ນ້ອງ ອັນນີ້ນະ. ສຸດຍອດພີ່ນ້ອງເອີຍ ເມືອງໄທ ລົດໄຟສອງສາມຊັ້ນກໍມີ ຄວາມຫຼູຫຼາ. ສຸດຍອດອີ່ຫຼີພີ່ນ້ອງເອີຍ ລົດໄຟສອງສາມຊັ້ນກໍມີເມືອງໄທ. ໂອ້ ສຸດຍອດ ບໍ່ໄດ້ມາກໍບໍ່ເຊື່ອພີ່ນ້ອງ ໄດ້ມາເຫັນແລ້ວຈັ່ງວ່າຮູ້ວ່າແມ່ນ. ເອົາ ເລາະໃຫ້ທົ່ວ ບໍ່ໃຫ້ເມື່ອຍພີ່ນ້ອງເອີຍ ເຫື່ອແຕກກໍຢ່າ ເຫື່ອໄຫຼກໍຍ້ອຍ ກໍໄປສູ້ ງາມພີ່ນ້ອງເອີຍ ຕ່າງປະເທດຫຼາຍ. ຈາກຄລິບນ້ອຍໆບ້ານນາເດີພີ່ນ້ອງເອີຍ ຊີວິດບ້ານນອກເຂົ້າເມືອງກຸງ. ສວຍງາມຫຼາຍ ຈົນບໍ່ຢາກຈະເມືອບ້ານເຮົາເລີຍ. ຄວາມງາມ ຄວາມຍິ່ງໃຫຍ່. ປະເທດໄທບໍ່ນີ້ນະພີ່ນ້ອງເອີຍ. ຈັກໃສເປັນໃສບໍ່ຈັກເລີຍ. ຄິງພາວເວີ ພາວເວີມະຫານະຄອນ ໂອ້ ສວຍງາມພີ່ນ້ອງເອີຍ ກຸງເທບ. ມາທ່ຽວແບບນີ້ຈົນບໍ່ຢາກກັບບ້ານເລີຍແນວນີ້ນະພີ່ນ້ອງເອີຍ. ງາມ ສວຍງາມ. ຄົນມາຫຼິ້ນມາທ່ຽວຢູ່ນີ້ເບິດ. ສວຍງາມອີ່ຫຼີພີ່ນ້ອງເອີຍ ຈົນບໍ່ຢາກກັບບ້ານເລີຍບາດນີ້. ສຸດຍອດພີ່ນ້ອງເອີຍ ເມືອງໄທ ຫາໃສບໍ່ໄດ້ແລ້ວ. ຂອບຄຸນຫຼາຍໆເດີທີ່ຕິດຕາມຮັບຊົມພີ່ນ້ອງເອີຍ. ມື້ນີ້ຈົນໄດ້ມາທ່ຽວເມືອງໄທແທ້ໆເລີຍ ມາດ້ວຍຕົນເອງເລີຍພີ່ນ້ອງເອີຍ. ກໍອົດໃຈບໍ່ໄດ້ ຢາກເຫັນພີ່ນ້ອງເອີຍ ຢາກເຫັນເມືອງໄທ ຢາກເຫັນຄວາມຈະເລີນ. ສວຍງາມຫຼາຍ ສວຍງາມຫຼາຍ ສວຍງາມຫຼາຍ. ລົດໄຟສອງສາມຊັ້ນກໍມີ. ໂອ້ຍ ພີ່ນ້ອງເອີຍ ຄັນບໍ່ມາກໍຊິບໍ່ຮູ້ເປັນແນວນີ້. ອດ ຍິ່ງກວ່າສຸດຍອດເລີຍ. ເມືອງໄທໃຊ້ເລີຍ ຄືເພິ່ນວ່າແທ້. ຄົບ ນັກທ່ອງທ່ຽວ ນັກຕ່າງຊາດຢູ່ນີ້ເບິດພີ່ນ້ອງເອີຍ. ນັກທ່ອງທ່ຽວ ຄົນລ່ຳຄົນລວຍຢູ່ນີ້ເບິດພີ່ນ້ອງ. ບໍ່ແມ່ນແຕ່ຊາວໄທ ຊາວອາເມລິກາ ອີກຫຼາຍໆປະເທດພີ່ນ້ອງເອີຍ. ເບິ່ງແມ່ນີ້ນະ ຫາໃຊ້ໄດ້ນີ້ ແບບນີ້ນະ ສວຍງາມຫຼາຍພີ່ນ້ອງເອີຍ. ມາຈົນບໍ່ຢາກຈະເມືອບ້ານເລີຍບາດນີ້ ຢາກມາເຮັດງານຢູ່ໄທເດ້ບາດນີ້ພີ່ນ້ອງເອີຍ. ແຕ່ບໍ່ຮູ້ດອກວ່າແຖວໃດເປັນແຖວໃດຈ້ະພີ່ນ້ອງເອີຍ ແຕ່ຍ່າງມາຍ່າງມາແລ້ວມັນສວຍງາມ ງາມອີ່ຫຼີ ງາມອີ່ຫຼີ. ເຫື່ອຈົນຍ້ອຍ ແດດກໍຮ້ອນແລ້ວພີ່ນ້ອງເອີຍ. ງາມ ງາມ ຜູ້ຄົນ ລົດໄຟກໍແລ່ນຢູ່ຕະຫຼອດເວລາ ໄປມາສະດວກສະບາຍທັນໃຈ. ໃຜກໍມັກມາຖ່າຍຮູບຖ່າຍຄລິບຢູ່ນີ້ພີ່ນ້ອງເອີຍ. ໃຜເປັນຄົນລາວເຫັນເຮົາກໍທັກທາຍໄດ້ເດີພີ່ນ້ອງເອີຍ. ເສື້ອດຳໆແລ່ໆຢູ່ຂ້າງນີ້ພີ້ເດີ ທັກທາຍເອົາໄດ້ເດີ ຈາກຊ່ອງບ້ານນາພູເຂົາຄວາຍພີ່ນ້ອງເອີຍ. ເຫັນແລ້ວຈະບໍ່ຢາກຈະເມືອ. ໄປເດີນຍ່າງຕໍ່ພີ່ນ້ອງເອີຍ ຍ່າງຕໍ່. ນີ້ລົດໄຟນັ້ນແລ່ນ ເມື່ອກີ້ແລ່ນເສັ້ນເທິງ ບາດນີ້ແລ່ນເສັ້ນລຸ່ມ ສາມສີ່ເລນພີ່ນ້ອງເອີຍ. ແລ້ວກໍມີລົດໄຟໃຕ້ດິນອີກພວມ. ໄປພີ່ນ້ອງ ຍ່າງຕໍ່ບາດນີ້ນະ. ຄວາມສວຍຫຼູຄວາມງາມອີກມຸມໜຶ່ງ. ໂອ້ຍ ລົດໄຟພໍດີມາ ພີ່ນ້ອງເອີຍ. ຕາຍ ຕາຍ ຕາຍ. ເຄີຍເຫັນວ່າແບບນີ້ຢູ່ບ້ານນອກເຮົານະ ເຄີຍເຫັນແຕ່ລ້ຽງງົວລ້ຽງຄວາຍ ພີ່ນ້ອງເອີຍ. ຢາກເຫັນລະໃຫ້ມາເມືອງໄທເດີ ຄວາມງາມ. ສຸດຍອດພີ່ນ້ອງເອີຍ ມາທ່ຽວໄທກໍສະດວກສະບາຍ ພາສາເວົ້າກໍງ່າຍ ໄປມາສະດວກ. ນີ້ກໍຊິເປັນອີກຈຸດໜຶ່ງຂອງສິນຄ້າຂາຍ ແຕ່ກໍບໍ່ຮູ້ພີ່ນ້ອງ ບໍ່ໄດ້ຂຶ້ນໄປດອກ. ຊິຖ່າຍງາມໆແຖວນີ້ກ່ອນພີ່ນ້ອງເອີຍ ຢາກເບິ່ງ ເອົາໄປເບິ່ງເປັນແບບເປັນຢ່າງບ້ານເຮົາ. ໄປຍ່າງຕໍ່ ນັກຕ່າງຊາດກໍຫຼາຍພີ່ນ້ອງເອີຍ ນັກທ່ອງທ່ຽວ ຊາວໄທ ຊາວຕ່າງຊາດ. ໂຕ ສວຍງາມ. ສາທຸເດີ ໄດ້ມາທ່ຽວເມືອງໄທ ຂໍດົນບັນດານສິ່ງສັກສິດຊ່ວຍລູກຫຼານເດີ. ເຮົາຈະຂຶ້ນລິບແກ້ວພີ່ນ້ອງ ຂຶ້ນໄປເບິ່ງ ຊົມເບິ່ງຄວາມງາມດ້ານເທິງ. Fifth floor. Doors are closing. Please keep clear. ຊັ້ນຫົກຄ່ະ. Sixth floor. ປະຕູກຳລັງປິດຄ່ະ. Doors are closing. Please keep clear. ຊັ້ນເຈັດຄ່ະ. Seventh floor. ຕາຈົນລາຍ ຈັກລືບໃດຊັ້ນໃດພີ່ນ້ອງເອີຍ. ໂອ້ຍ ພໍດີລົດໄຟມາງາມເລີຍ. ສຸດຍອດ ຍອດເມືອງໄທແທ້ໆ ພີ່ນ້ອງເອີຍ. ໄປທ່ຽວໃດກໍມີແຕ່ຕຶກແຕ່ພູ ຕຶກ. ໂອ້ຍ ຊັ້ນໃດເປັນຊັ້ນໃດນີ້ ຢູ່ພື້ນລົງໄປອີກກໍແມ່ນລົດໄຟໃຕ້ດິນ. ມາໃນຫ້າງຊອກອາຫານກິນພີ່ນ້ອງ ຫິວທ້ອງລະ. ຫ້າງກໍເປັນຕາຍ່າງຂະໜາດ. ຊອກແນວກິນຮອງທ້ອງກ່ອນ ແລ້ວກໍໄປເດີນຕໍ່. ມີຫຼາຍແນວໃຫ້ເລືອກ ງາມເລີຍ. ດຽວຫາຂອງກິນກ່ອນເດີພີ່ນ້ອງເດີ ຫາຂອງກິນແລ້ວຊິພາໄປຍ່າງຕໍ່ອີກ. ຊອກຫາຂອງກິນພີ່ນ້ອງ ຫິວເດີ ຫາຂອງກິນ ກິນເຂົ້າ ໄດ້ອາຫານ 99 ບາດ ກິນເຂົ້າແລ້ວເດີນຕໍ່ພີ່ນ້ອງ ທ່ຽວຕໍ່ ເຕີມພະລັງ ເຂົ້າຜັດກະເພົາ. ໄດ້ມາລົດໄຟໃຕ້ດິນເມືອງໄທອີກພີ່ນ້ອງເອີຍ ຕ້ອງມາລົດໄຟໃຕ້ດິນ. ນີ້ຈະເປັນລົດໄຟໃຕ້ດິນຢູ່ເມືອງໄທ ລົດໄຟໃຕ້ດິນກໍຍັງໄດ້ມາພີ່ນ້ອງເອີຍ ໂຄດໄວເລີຍ ລົດໄຟໃຕ້ດິນ. ໂອ້ຍ ເມືອງໄທໄປຮອດໃສແລ້ວພີ່ນ້ອງເອີຍ ມີຮອດລົດໄຟໃຕ້ດິນ.